ສະບາຍດີນ້ອງສາວ. ປາໂຕ ນີ້ພີ່ນ້ອງ ວຽກເພິ່ນ ຕອນນີ້ບ່າວຕຸກເດີນທາງມາຮອດບ້ານກະເຕາະເນາະ ພໍດີມາພັກຢູ່ຮ້ານນ້ອງສາວເນາະ. ອັນນີ້ຄືນ້ອງສີແມ່ນບໍ່? ແມ່ນ ສາວສີເນາະ. ອັນນີ້ສາວບ້ານກະເຕາະ ພີ່ນ້ອງ ສາວຜູ້ໄທບ້ານກະເຕາະ. ນີ້ວຽກເພິ່ນກໍຄືນີ້ແຫຼະ ຕັດສິ້ນແຕ່ລະມື້ເນາະ. ອ້າວ ລູກຄ້າເຂົ້າຫຼາຍເນາະ. ບໍ່ໄດ້ພັກຜ່ອນເລີຍແມ່ນບໍ່? ນີ້ນ້ອງສີຄົນງາມ ໄປຮຽນຈົບມາແຕ່ທ່າແຂກບໍ່? ແມ່ນແຫຼະ. ໂອ້ ຈົບມາແຕ່ທ່າແຂກ ແລ້ວກໍມາຮຽນຕັດອັນນີ້ເນາະ. ຂາຍເຄື່ອງບໍ່? ເອົາ ໄປ ໄປ ໄປ. ນີ້ສາວງາມບ້ານປ່າແຫ່ງເມືອງກະເຕາະ ແຫ່ງບ້ານກະເຕາະ ພີ່ນ້ອງເນາະ. ນ້ອງສີ ອາຍຸຈັກປີເລີຍລະປີນີ້? 22. 22 ບໍ່? ອໍ ສ່ຳອາຍຸ 15 ເນາະ. ໄປແລ້ວ ຂາຍເຄື່ອງອີກແລ້ວພີ່ນ້ອງເອີຍ. ເອົາ ເຂົາເຈົ້າມາຊື້ເຄື່ອງ. ສາວນັກຮຽນບໍ່ນີ້? ໂອ້ ຮະ ມາຊື້ເຜລີ ມາຊື້ກະແລັມ ຊື້ກະແລັມ. ໂດຍ ອາກາດຮ້ອນໆນີ້ຕ້ອງເຢັນໆເນາະ. ເຈົ້າ. ນັກຮຽນບ້ານກະເຕາະ ສາວນັກຮຽນບ້ານກະເຕາະໝົດບໍ່ນີ້? ແມ່ນ. ໂອ້ ຮຽນຢູ່ຫ້ອງເລີ? ມ.4. ໂອ້ ຫາກະ ມ.4 ເນາະ. ໂດຍ. ນີ້ ມ.4 ໝົດເລີຍບໍ່ນະ? ແມ່ນ. ໂຕສາວບ້ານກະເຕາະມີແຕ່ຜູ້ງາມໆ ພີ່ນ້ອງເນາະ. ພຸ້ນ ເອກະລັກຂອງແມ່ຍິງລາວນຸ່ງສິ້ນເດ້ພີ່ນ້ອງເອີຍ ນຸ່ງສິ້ນລາມໆ ງາມໆເນາະ ຄືຊຸດນັກສຶກສານີ້ແຫຼະ ກະຊິປະມານນີ້. ນີ້ ນ້ອງສີຄົນງາມ ກຳລັງຂາຍເຄື່ອງ ຄົບໝົດເລີຍເນາະ. ສ່ວນຫຼາຍນີ້ນັກຮຽນມັກມາຊື້ຮ້ານນີ້ແມ່ນບໍ່? ໄວລຸ້ນ ເນາະ. ມີແຕ່ ໂອ້ ແນວຢູ່ແນວກິນຄົບໝົດເລີຍເດ້ພີ່ນ້ອງເອີຍ. ໃຜມັກແບບໃດກໍລັອກກະແລັມບໍ່ເນາະ ຖືກໃຈໄວລຸ້ນແຫຼະແບບນີ້ເນາະ. ພັກຜ່ອນບໍ່? ພັກຜ່ອນແລ້ວມາຊື້ເນາະ. ເລີກຮຽນລະ? ໂດຍ. ໂອ້ ເລີກຮຽນແລ້ວກໍມາຫາຊື້ແນວເຢັນໆເນາະພີ່ນ້ອງ. ນ້ຳຫວານ ຊື້ນ້ຳຫວານ. ແມ່ນຢູ່. ເລີກໂຮງຮຽນ. ຫວານບໍ່ອີ່ລະ? ຫວານ. ຫວານເນາະ. ອັນນີ້ເດຊື້ເຜລີ? ຊື້ນ້ຳຫວານຄືກັນ. ເມືອແລ້ວເນາະມື້ນີ້ເນາະ. ແມ່ນ. ມື້ໜຶ້ງເຂົ້າບໍ່? ບໍ່ໃຫ້ອ້າຍໄປຜ່າຟືນໃຫ້ບໍ່? ໄປ ໄປ. ນີ້ ໂອ້ ພໍໄດ້ຂາຍເນາະ ນ້ອງສີເນາະ. ພໍໄດ້ຢູ່ ພໍໄດ້ກິນພີ່ນ້ອງເອີຍ ເປັນເສົາຫຼັກຄອບຄົວ. ມີແຕ່ນ້ອງມີແຕ່ເອື້ອຍເນາະຢູ່ນຳ ແລ້ວກະແມ່ແມ່ນບໍ່? ແລ້ວກະຫຼານແມ່ນບໍ່? ໂອ້ ໄປຢູ່ເຮືອນເຂົາແລ້ວ ມີແຕ່ເຈົ້າບັດນີ້ເນາະ. ເຈົ້າຢູ່ກັບໃຜແດ່? ກັບແມ່. ສອງຄົນ. ສອງຄົນ. ໂດຍ. ນ້ອງສາວໄປຮຽນແລ້ວຢູ່ເມືອງແລ້ວເນາະ. ນ້ອງຊາຍກັບນ້ອງສາວຢູ່ເມືອງ. ຢູ່ເມືອງໝົດເລີຍ. ໂອ້ ຄັນນ້ອງໄປອີກແລ້ວແມ່ນແລ້ວເນາະ. ແມ່ນ. ອັນນີ້ນ້ອງຍັງໂສດຢູ່ໄດ໋ແມ່ນ?